ບາຍບາຍເດີ I love you ເດີ. ເອີຍ ຟັງບໍ່ຄ່ອຍບໍ່ຮູ້ເລື່ອງ. ເວົ້າອີກເທື່ອໜຶ່ງ ບໍ່ຮູ້ເລື່ອງ. I love you. ເຂົາຟັງບໍ່ ຂ້ອຍເວົ້າບໍ່ເປັນ. ເວົ້າບໍ່ເປັນຄືກັນນະ ມີແຕ່ I love you ກໍຂ້ອຍຮັກເຈົ້າ. ເວົ້າບໍ່ເປັນ. ຂ້ອຍຮັກ ຂ້ອຍຮັກ ຂ້ອຍຮັກເພິ່ນ. ຂ້ອຍເປັນຝຣັ່ງ ຂ້ອຍຄົນລາວ. ເອົາພາສາລາວ. ເອົາພາສາລາວ ຂ້ອຍຮັກເຈົ້າ ຂ້ອຍຮັກເຈົ້າ. ມ່ວນ. ເຊັດໂຕກໍໄດ້ ອາບນ້ຳກໍໄດ້ເນາະ. ໄດ້ ກໍໄດ້ຄືກັນ. ເອົາເບິ່ງອີກ ແລ້ວແຕ່ ເບິ່ງ ເອົາ. ຂອບໃຈ. ໂດຍ. ໂອເຄ ຕັດພາບມາທີ່ບ່າວຝົນອີກເທື່ອໜຶ່ງເນາະ ພີ່ນ້ອງ. ຕອນນີ້ບ່າວຝົນກໍໄດ້ມາຫາທາງພໍ່ເຖົ້າ ຫຼືວ່າທາງຫວານໃຈແມ່ເພັນເນາະ ພີ່ນ້ອງ. ເພາະວ່າບ່າວຝົນກໍຊິວ່າກໍບໍ່ທັນໄດ້ເຄີຍມາຫາທາງພໍ່ເຖົ້າເພິ່ນເນາະ ຫຼືວ່າທາງພໍ່ເພິ່ນ. ແຕ່ວ່າບ່າວຝົນຂໍເອີ້ນພໍ່ເຖົ້າເນາະ ເພາະວ່າຜ່ານມາບ່າວຝົນກໍເອີ້ນພໍ່ເຖົ້າເພິ່ນ ຫຼືວ່າຫວານໃຈຂອງແມ່ເພັນເພິ່ນ. ບ່າວຝົນກໍຊິມາເປັນສະພານຄວາມຮັກລະຫວ່າງແມ່ເພັນກັບພໍ່ເຖົ້າເພິ່ນເນາະ. ບ່າວຝົນກໍຊິມາ ໂອ້ ຫັ້ນເດ ມາແລ້ວ. ບ່າວຝົນຫາບໍ່ເຫັນ ພໍດີແມ່ນ້ອງຮານໄປນຳໄປຫາເພິ່ນ. ມາ ຕັດພາບມາທາງນີ້ເນາະ ພີ່ນ້ອງ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດທຸກຄົນເນາະ ທີ່ເຂົ້າມາເບິ່ງມາຕິດຕາມຮັບຊົມຄລິບຂອງບ່າວຝົນແຕ່ຕົ້ນຈົນຈົບເນາະ ພີ່ນ້ອງ. ຕອນນີ້ບ່າວຝົນກໍຖືວ່າດົນເຕີບແລ້ວ ບ່າວຝົນບໍ່ໄດ້ມາຫາທາງນ້ອງຮານເພິ່ນ ນັບຕັ້ງແຕ່ພຸ້ນແຫຼະ ຂຶ້ນເຮືອນນ້ອງຮານ ຫຼືວ່າເຮືອນນ້ອງຮານແລ້ວ ແລ້ວກະທາງບ່າວຝົນບໍ່ໄດ້ມາອັບເດດ. ດຽວບ່າວຝົນມາເບິ່ງອັນນີ້ກ່ອນ ດຽວໄປຫາພໍ່ເຖົ້າເນາະ ມາເບິ່ງເຮືອນນ້ອງຮານກ່ອນ ຫຼືວ່າເປັນຜົນງານ ຖືວ່າບ່າວຝົນກໍມີສ່ວນຮ່ວມກັບແມ່ໆເພິ່ນ ແລ້ວກໍບ່າວເຈັບເນາະ ແລ້ວກໍທີມງານສາຍບຸນລາວໃຕ້ ແລ້ວກໍ FC ແລ້ວກໍຜູ້ໃຫຍ່ໃຈບຸນ ຜູ້ໃຫຍ່ໃຈບຸນເບິດທຸກຄົນຫັ້ນແຫຼະ ສຳລັບເຮືອນນ້ອງຮານ ຫຼັກໆກໍຄືແມ່ໆເພິ່ນ ບໍ່ວ່າຈະເປັນແມ່ຕິວ ແມ່ພິມ ແມ່ເພັນ ແມ່ພຽນ ແມ່ລິນເນາະ ສຳລັບເຮືອນຫຼັງນີ້. ສະບາຍດີ ມາໃສ? ຫາປາ. ໂອ້ ໄດ້ບໍ່? ໄດ້ຢູ່ບໍ່ຫຼາຍ. ຖືວ່າເຮືອນຫຼັງນີ້ເສັດສິ້ນເນາະ ກະບໍ່ເກີນ 2 ເດືອນ ບໍ່ຮອດ 2 ເດືອນເນາະ ສຳລັບເຮືອນນ້ອງຮານ. ປ້າ ໄດ້ມາເຫັນແລ້ວກະຮູ້ສຶກຈັກແນວໃດ ຮູ້ສຶກແບບວ່າພູມໃຈຫັ້ນນະ ທີ່ວ່າເຮົາໄດ້ມີສ່ວນຮ່ວມໃນການເຮັດບ້ານ ຫຼືວ່າເຮັດເຮືອນໃຫ້ນ້ອງເພິ່ນ. ບ່າວຝົນກໍດີອົກດີໃຈ. ປາໂທ້ ແຕ່ວ່ານ້ອງຮານເພິ່ນບໍ່ຢູ່ພີ່ນ້ອງ. ໄປຫາທາງພໍ່ເຖົ້າເພິ່ນອີກ ເພາະວ່າພໍ່ເຖົ້າເພິ່ນມາແລ້ວ. ນັ່ງນີ້ບໍ່? ໂດຍ. ນັ່ງນີ້ກໍໄດ້ ນັ່ງນີ້ກໍໄດ້. ເອົາ ຂໍອະນຸຍາດແຕ່ງໂຕຫຼໍ່ໆນຳມື້ນີ້. ສະບາຍດີເດີພໍ່ເຖົ້າເດີ. ສະບາຍດີ. ສະບາຍດີກ້ອງນະ. ສະບາຍດີ. ເດີ ມາໃສກິນ? ໂອ້ ເບິ່ງໜັງ. ໂອ້ ເບິ່ງໜັງຢູ່ເຮືອນພີ່ນ້ອງ. ເຈົ້າ ໂດຍ. ໂດຍ ໂດຍ ໂດຍ. ບໍ່ໄດ້ໄປໃສບໍ່ມື້ນີ້? ບໍ່ໄດ້ໄປໃສ ງານດີຄືນນີ້. ແມ່ນແລ້ວເນາະ ງານດີ. ເພາະວ່າທາງບ້ານບ່າວຝົນເອງມີຄົນເສຍເນາະ ພີ່ນ້ອງ. ທາງພໍ່ເຖົ້າເພິ່ນກະໄດ້ໄປຊ່ອຍ ເຖິງວ່າເຮົາບໍ່ໄດ້ຊ່ອຍເປັນວັດຖຸສິ່ງຂອງ ກິນທານນຳເພິ່ນ ແຕ່ວ່າກໍໄດ້ຊ່ອຍໄປງານຫັ້ນນະ ໄປງານ ບໍ່ໃຫ້ເພິ່ນໂສກເສົ້າຢູ່ຫັ້ນແຫຼະ ໄປງານ ແຕ່ພຸ້ນລະ ແຕ່ຄ່ຳຈົນສອດແຈ້ງພຸ້ນລະ. ໂດຍ. ຖືວ່າທາງພໍ່ເພິ່ນກໍມີນ້ຳໃຈ ຫຼືວ່າທາງພໍ່ເຖົ້າເນາະ ຖືວ່າ ໂດຍ ບ່າວຝົນກໍໄດ້ເອີ້ນພໍ່ເຖົ້າເດ້. ແມ່ນ້ອງຮານ ສະບາຍດີເດີແມ່ນ້ອງຮານເດີ. ໂດຍ ສະບາຍດີບ່າວຝົນ. ນ້ອງຮານໄປໃສມື້ນີ້? ນ້ອງຮານໄປອັນນັ້ນ ໄປຫຼົກມັນ. ໄປຫຼົກມັນ. ມັນເອງບໍ່? ໂດຍ. ຖືວ່ານ້ອງຮານກໍຄົນດຸຄົນໝັ່ນເນາະພີ່ນ້ອງ ບໍ່ໄດ້ຢູ່ເຮືອນດອກ. ຕັ້ງແຕ່ແລ້ວເຮືອນນີ້ ທາງນ້ອງເພິ່ນກໍ ທາງບ່າວຝົນເອງກໍບໍ່ໄດ້ມາຫາທາງນ້ອງເພິ່ນ. ພໍ່ເຖົ້າ ກິນເຂົ້າກິນນ້ຳແລ້ວພໍ່ເຖົ້າ? ກິນແລ້ວ ກິນແຕ່ເຊົ້າ. ໄດ້ຫຍັງກິນມື້ເຊົ້ານີ້? ບໍ່ມີຫຍັງ. ກິນແຈ່ວກັບອັນນັ້ນ ຍອດໝາກຂີ້ກາ. ໄດ້ອາຫານດີເນາະ ຍອດໝາກຂີ້ກາ ທາງພໍ່ ຫຼືວ່າພໍ່ເຖົ້າເນາະ. ໂດຍ ບ່າວຝົນກໍຖືວ່າຖະໜັດກໍຄືພໍ່ເຖົ້າເນາະ ບ່າວຝົນຊິເອີ້ນພໍ່ເຖົ້າ. ໂດຍ. ຖ້າວ່າຜິດພາດກໍຂໍໂທດຂໍອະໄພເດີ ແຕ່ວ່າບ່າວຝົນຊິເອີ້ນແບບຕາມທີ່ວ່າບ່າວຝົນເອີ້ນຜ່ານມາ. ສະບາຍດີເດີນ້ອງຕິສອນ. ສະບາຍດີ. ໄປ ມາທາງນີ້ອີກ. ມື້ນີ້ທາງຫຼານກໍມາຫາທາງພໍ່ເຖົ້າເພິ່ນ. ໂດຍ. ຈຸດປະສົງກໍຄືມາອັບເດດນີ້ແຫຼະ ຊີວິດການເປັນຢູ່ເຮືອນຊານບ້ານຊ່ອງຂອງພໍ່ເຖົ້າເພິ່ນເນາະ ໃຫ້ເບິ່ງເບິ່ງ. ໂດຍ. ນີ້ ຂໍອະນຸຍາດເດີ. ໂດຍ ໂດຍ. ຢ້ານຖືກສີໜ້າທາງພໍ່ເຖົ້າ. ເຮືອນຊານກໍຈະປະມານນີ້ ໃສ່ມາ ຫຍັບອອກ ສັງກະສອກ ສັງກະສີ ຂີ້ໝ້ຽງເບິດແຫຼະ. ຖືວ່າເອົາຜ້າບັດມາປົກອີກ ຜ້າບັດພຸ້ນລະ ຢູ່ເທິງພຸ້ນ ສີດຳໆ ຜ້າບັດກໍບໍ່ຢູ່ ຜ້າບັດກໍບໍ່ຢູ່ເນາະ. ໂດຍ. ຍາມແດດ ຍາມແດດ ແດດຂີ້ແນ່ ບໍ່ຮົ່ວເນາະ ໂດຍ ບໍ່ປຽກບໍ່ຫຍັງ ແຕ່ວ່າ ໂດຍ ຜ້າບັດຍາມແດດນີ້ມັນຊິເປື່ອຍ ຜ້າບັດ. ໂດຍ. ຄັນມັນຖືກແດດ ຖືກນ້ຳຍັງທົນກວ່າເດ້ ຕາມທີ່ວ່າບ່າວຝົນເຫັນເນາະ ມັນຂາດໄວເວລາມັນຖືກແດດ ຖືກນ້ຳ ຖືກແດດ ຖືກນ້ຳເນາະ. ເຮືອນຊານບ້ານຊ່ອງທາງພໍ່ເຖົ້າເພິ່ນກໍຈະປະມານນີ້ແຫຼະ. ຫຼາຍໆຄົນໜ້າຈະເຄີຍເຫັນຢູ່ ທາງທີມງານເຮົາກໍໄດ້ຖ່າຍ ໄດ້ອັບເດດໃຫ້ເບິ່ງຢູ່. ຈັ່ງໃດ ຍິນຂ່າວວ່າຊິປະກາດຂາຍທີ່ ຂາຍທີ່ດິນ. ຂາຍທີ່ດິນ ຂ່າວເພິ່ນທາງ ທາງໄທວ່າຢາກໃຫ້ແຕ່ງງານວ່ານະ. ແມ່ນ ແລ້ວກໍ ໃຫ້ຂາຍທີ່ດິນ ເປັນຄ່າດອງ. ໂດຍ ໂດຍ. ໄປຂາຍທີ່ດິນເນາະ ແລ້ວກໍທາງ ໂດຍ ແມ່ເພິ່ນກໍໄດ້ມອບໝາຍໃຫ້ທາງບ່າວຝົນເນາະ. ໂດຍ. ມາປະກາດ ຫຼືວ່າມາຈ້າວຂາຍ. ໂດຍ. ໃຫ້ພໍ່ເຖົ້າເພິ່ນເນາະ ພີ່ນ້ອງ. ຫຼາຍໆຄົນໜ້າຈະເຫັນຢູ່ຄລິບ ທາງອ້າຍຕຽງເພິ່ນໄດ້ມາຖ່າຍທາງພໍ່ເຖົ້າເພິ່ນ ແລ້ວກໍໄດ້ພາທາງວ່າທີ່ຫວານໃຈຂອງພໍ່ເຖົ້າເພິ່ນ ນັ້ນກໍຄືແມ່ເພັນເນາະ ພີ່ນ້ອງເນາະ. ໂດຍ. ແມ່ເພັນກໍໄດ້ມາຫາທາງພໍ່ເຖົ້າຈັກເທື່ອລະ? ເທື່ອໜຶ່ງ. ມັນແມ່ນສອງເທື່ອບໍ່? ເອີ ມາສອງເທື່ອ. ສອງເທື່ອເນາະ. ສາມເທື່ອ. ສາມເທື່ອເນາະ. ເອີ ໃນມື້ໜຶ່ງຫັ້ນສອງເທື່ອ ມື້ທຳອິດເທື່ອໜຶ່ງ. ຈະໄດ້ຄວາມຮູ້ສຶກຕອນແມ່ ຕອນວ່າທີ່ ຫຼືວ່າຕອນແມ່ເພັນ ຫຼືວ່າວ່າທີ່ຫວານໃຈຂອງພໍ່ເຖົ້າຫັ້ນເມືອບ້ານ ເມືອປະພຸ້ນ ເມືອປະເທດໄທ ຮູ້ສຶກແນວໃດຕອນນັ້ນ? ຮູ້ສຶກຄິດຮອດແຫຼະ ຂອງເຈີກັນ ຄິດຮອດກັນ. ຄິດຮອດອີ່ຫຼີບໍ່? ເວົ້າຕົງໆ. ຄິດຮອດອີ່ຫຼີແຫຼະ. ເອີ ຄັນຊິວ່າເພິ່ນແຫຼະມາຝາກເຄື່ອງຂອງແດ່ ແນວກິນແນວຢາກ ເອີ ຄິດຮອດອີ່ຫຼີ ຄິດວ່າເພິ່ນມັກອີ່ຫຼີນະ. ໂອເຄເນາະ ໃຫ້ FC ແລ້ວກໍຜູ້ໃຫຍ່ໃຈບຸນທຸກຄົນ ຜູ້ໃຫຍ່ໃຈບຸນເບິດທຸກຄົນເນາະ ເປັນພະຍານ ສິດທິພະຍານເນາະ. ມື້ນີ້ທາງພໍ່ເຖົ້າເພິ່ນກໍ ໂດຍ ຖືວ່າເວົ້າອອກຈາກໃຈຫັ້ນນະ ວ່າຄິດຮອດເນາະ. ໂດຍ. ຖ້າຕອນແມ່ເພິ່ນເມືອພຸ້ນແຫຼະ. ໂດຍ. ແມ່ເພິ່ນເມືອປຶບ ແລ້ວກໍບໍ່ໄດ້ຕິດຕໍ່ຫາກັນເລີຍເນາະ. ບໍ່ແລ້ວ ບໍ່ໄດ້ຕິດຕໍ່ເລີຍ. ແຕ່ວ່າໃນໃຈຄິດຮອດເນາະ. ເອີ ໃນໃຈຄິດຮອດຕະຫຼອດແຫຼະ. ນີ້ເຄື່ອງຂອງເພິ່ນ ແມ່ນ ມາຝາກກໍຊື້ນຸ່ງເລີຍ ບໍ່ໄດ້ປົດອີຫຍັງເລີຍ ຄວາມຄິດຮອດ. ຂີ້ຮ້າຍກໍໄດ້ເຫັນເສື້ອເນາະ ໄດ້ເຫັນເຄື່ອງຂອງ ໂດຍ ທີ່ວ່າທາງແມ່ເພິ່ນມາໃຫ້ ຄືອັນນີ້ເນາະ. ໂດຍ. ເຫັນເສື້ອສ່ຳເຫັນໜ້າແມ່ເພິ່ນ. ໂດຍ ໂດຍ. ແລ້ວວ່າເຫັນທາງຫວານໃຈເພິ່ນເນາະ. ດີໃຈແຫຼະ ດີໃຈ ບໍ່ເຫັນໜ້າກໍ ສົມມຸດຖ້າມີໂທລະສັບນີ້ ບໍ່ເຫັນໜ້າຟັງສຽງກໍພໍຢູ່. ບໍ່ເຫັນໜ້າຟັງສຽງກໍຍັງດີເນາະ ນ້ອງສອນເນາະ ເພິ່ນວ່າເນາະ. ໂດຍ. ຈັກຊິວ່າເນາະ ໄດ້ຂາຍທີ່ແລ້ວກໍຊິພາໄປໄທພຸ້ນແຫຼະ. ໂດຍ. ຖ້າວ່າເປັນໄປໄດ້ເນາະ ພີ່ນ້ອງເນາະ. ໂດຍ. ຖືວ່າທາງແມ່ເພິ່ນກໍໄດ້ເວົ້າໄດ້ລົມຢູ່ກັບບ່າວຝົນເນາະ ບ່າວຝົນກໍເຫັນໃຈແມ່ເພິ່ນ ບາງເທື່ອ ໂດຍ ແມ່ເພິ່ນກໍຈິງໃຈຄືກັນ. ໂດຍ. ທາງຝົນ ແລ້ວກໍພໍ່ເພິ່ນກໍ ຫຼືວ່າພໍ່ເຖົ້າເພິ່ນກໍຈິງໃຈຕໍ່ກັນເນາະ ບ່າວຝົນກໍເລີຍຊິມາເປັນສະພານຄວາມຮັກລະຫວ່າງແມ່ເພັນ ແລ້ວກໍພໍ່ເຖົ້າເພິ່ນ ຫຼືວ່າພໍ່ເພິ່ນເນາະ. ໂດຍ. ເພາະບ່າວຝົນເປັນຜູ້ ຊິວ່າແນວໃດວະ ຜູ້ແບບ ຊິວ່າແນວໃດວະ ແບບປະນາຍນະ ເວົ້າງ່າຍໆຊະ ປະນາຍລະຫວ່າງທັງສອງເພິ່ນ ລະຫວ່າງແມ່ເພັນ ແລ້ວກະ ໂດຍ ພໍ່ເພິ່ນເນາະ ພໍ່ ໂດຍ ພໍ່ຫຍັງລະ ພອນເພັດ ພອນເພັດ. ໂດຍ. ຫຼືວ່າພໍ່ພອນເພັດ ຫຼືວ່າ ຊື່ແທ້ໆ ອັນພໍ່ ທອງສອນ ທອງສອນເນາະ ພີ່ນ້ອງເນາະ. ໂດຍ. ແມ່ນບັງບໍ່ ແມ່ນຈັບນິ້ວ. ຄິດວ່າ ຖືວ່າບ່າວຝົນກໍບໍ່ໄດ້ມີຫຍັງມື້ນີ້ເນາະ. ດຽວ ໂດຍ ບ່າວຝົນກໍຊິມາມອບເຄື່ອງ ແມ່ເພັນເພິ່ນຝາກແຕ່ດົນແຫຼະ. ໂດຍ. ພຸ້ນແຫຼະ ເປັນເດືອນ ບໍ່ກວ່າເດືອນນະ ປະມານ 4-5 ເດືອນເນາະ. ບ່າວຝົນກໍຂໍໂທດຂໍອະໄພທາງແມ່ເພິ່ນເນາະ ທີ່ວ່າ ໂດຍ ບ່າວຝົນລືມເຄື່ອງອັນນີ້ເນາະ. ແຕ່ວ່າ 2-3 ມື້ນີ້ບ່າວຝົນກໍໄດ້ຊອກຫາ ຈົນບ່າວຝົນເຫັນແລ້ວກໍຄິດໃນໃຈ ຕ້ອງໄດ້ໄປມອບໃຫ້ທາງພໍ່ເຖົ້າເພິ່ນ. ໂດຍ. ເຖິງແມ້ເຄື່ອງອາດຊິບໍ່ຖືກໃຈທາງພໍ່ເຖົ້າ ໂດຍ ຫຼືອາດຊິບໍ່ງາມສຳລັບພໍ່ເຖົ້າ ຫຼືວ່າຄົນເບິ່ງ ແຕ່ວ່າທາງແມ່ເພັນກໍຖືວ່າໃຫ້ດ້ວຍໃຈເນາະ ໃຫ້ດ້ວຍໃຈ. ແຕ່ວ່າແມ່ເພັນກໍຊິວ່າມີບໍ່ ເພິ່ນກໍບໍ່ມີ ແຕ່ວ່າເພິ່ນເຫັນ ເພິ່ນເຂົ້າໃຈເນາະ ຄວາມທຸກ ຄືເພິ່ນກໍໄດ້ມາທາງບ້ານເຮົາ ຫຼືວ່າເຫັນພໍ່ເຖົ້າເພິ່ນບໍ່ມີເຄື່ອງໃຊ້ ເພິ່ນກໍຮູ້ຈັກແບ່ງປັນເນາະ ພີ່ນ້ອງເນາະ. ໂດຍ. ດຽວບ່າວຝົນ ແຕ່ດົນແຫຼະ ເຄື່ອງອັນນີ້ຝາກນຳບ່າວເຈັບ ບ່າວເຈັບ ແລ້ວກໍບ່າວຝົນເນາະ ຕອນນັ້ນ. ໂດຍ. ແຕ່ວ່າແມ່ເພິ່ນກໍໄດ້ຖາມຢູ່ ຄືບໍ່ເຫັນໄປມອບເຄື່ອງອັນນີ້ ບ່າວຝົນກໍລືມຢູ່ຫັ້ນແຫຼະ. ສຸດທ້າຍ ທ້າຍສຸດກໍໄດ້ມາເຫັນຫວ່າງ 2-3 ມື້ ກໍເລີຍໄດ້ມາມອບໃຫ້ທາງພໍ່ເຖົ້າເພິ່ນ. ແຕ່ກໍເອົາໄວ້ກ່ອນເຄື່ອງ. ໂດຍ. ຕອນແມ່ເພິ່ນມາທຳອິດນີ້ ເຫັນບໍ່? ຮູ້ສຶກແນວໃດຕອນນັ້ນ? ໂອ້ຍ ຮູ້ສຶກດີໃຈແຫຼະ ບໍ່ເຄີຍເຫັນຄົນໄທ. ບໍ່ເຄີຍເຫັນຄົນໄທ ແລ້ວບໍ່ເຄີຍເຫັນຄົນທີ່ຮັກເຮົາ. ໂດຍ ໂດຍ. ຈັກຊິ ບ່າວຝົນກໍຂໍໂທດຂໍອະໄພເນາະ ເພາະບ່າວຝົນກໍບໍ່ເຄີຍແບບ ຊິວ່າບໍ່ເຄີຍເປັນແບບ ມາແບບໃຫ້ຄົນຮັກກັນຫັ້ນນະ ເວົ້າເກີະໆກະໆ ຂໍໂທດຂໍອະໄພເນາະ ພີ່ນ້ອງເນາະ. ຖືວ່າຄັ້ງແລກ ຫຼືວ່າຄລິບແລກ ເຄສແລກຂອງບ່າວຝົນເນາະ ທີ່ວ່າຢາກໃຫ້ລະຫວ່າງຄົນສອງຄົນມາຮັກກັນ ແລ້ວກະຖືວ່າບ່າວຝົນກໍເປັນກະບອກສຽງໃຫ້ທາງແມ່ເພິ່ນ ແລ້ວກໍທາງພໍ່ເຖົ້າເພິ່ນນະ. ຄັນວ່າພໍ່ເຖົ້າຢາກເວົ້າຫຍັງ ຢາກຝາກຫຍັງ ກໍຝາກນຳບ່າວຝົນ ແລ້ວບ່າວຝົນກໍຊິ ຫຼືວ່າຝາກນຳລູກເນາະ ເອີ້ນລູກກໍໄດ້ເນາະ. ແລ້ວກໍຖ້າວ່າພໍ່ຢາກຝາກອີ່ຫຍັງໃຫ້ທາງແມ່ເພິ່ນ ຫຼືວ່າທາງຫວານໃຈເພິ່ນ ໂດຍ ພໍ່ເພິ່ນກໍເວົ້າທາງບ່າວຝົນ ບ່າວຝົນແລ້ວກໍເປັນກະບອກສຽງ ແລ້ວກໍໄປເວົ້າຕໍ່ໃຫ້ທາງແມ່ເພິ່ນ ແລ້ວກໍແມ່ເພິ່ນຢາກເວົ້າຫຍັງ ຝາກຫຍັງໃຫ້ພໍ່ເຖົ້າ ເພິ່ນກໍທັກຫາບ່າວຝົນ ຫຼືວ່າບອກບ່າວຝົນ ບ່າວຝົນກໍຊິມາ ໂດຍ ເວົ້າໃຫ້ທາງພໍ່ເພິ່ນ. ຖືວ່າຊິໂທຫາທາງ ມີໂທລະສັບຈະບໍ່ສອນ? ໄປເອົາໂທລະສັບກ່ອນ ແລ້ວກະຊິໂທຫາທາງແມ່ເພັນເລີຍ. ໂດຍ. ໂທຫາລົມ ເພາະວ່າທາງພໍ່ເພິ່ນກໍຄິດຮອດ ທາງແມ່ເພັນເພິ່ນກໍຄິດຮອດ ແລ້ວກະບ່າວຝົນກໍແບບກາງໆເນາະ ສະພານ ແລ້ວກະໃຫ້ທັງສອງເພິ່ນລົມກັນ. ແຕ່ວ່າຫຼັກໆ ທາງແມ່ເພິ່ນກໍຝາກຄວາມທາງບ່າວຝົນເນາະ ພີ່ນ້ອງເນາະ. ໂດຍ. ດຽວບ່າວຝົນກໍປະມານນັ້ນແຫຼະ ແຕ່ບ່າວຝົນກໍບໍ່ຈື່ແບບລາຍລະອຽດ ແຕ່ບ່າວຝົນກໍຊິແປເປັນພາສາລາວເນາະ. ເວົ້າພາສາໄທບ່າວຝົນກໍອ່ານອອກບໍ່ກໍອອກຢູ່ ແຕ່ວ່າກໍເກີະໆກະໆນະ. ທາງແມ່ເພິ່ນກໍຝາກບອກ ຄິດຮອດພໍ່ເຖົ້າ. ໂດຍ. ຄິດຮອດພໍ່ເຖົ້າທອງສອນແມ່ນບໍ່? ໂດຍ ໂດຍ. ຄິດຮອດພໍ່ເຖົ້າເພິ່ນເນາະ. ໄດ້ບໍ່? ເອົ້າ ມາຕໍ່ອີກເນາະ ເພາະບາງຢ່າງນີ້ເອົາທາງໂທລະສັບນ້ອງອະສອນ ວ່າຊິໂທຫາທາງແມ່ເພັນເພິ່ນ ແຕ່ວ່າຕອນນີ້ທາງແມ່ເພິ່ນກໍບໍ່ທັນຮັບເທື່ອເນາະ ຢ້ານເພິ່ນຄາວຽກຄາງານເນາະ ພີ່ນ້ອງ. ເອົ້າ ຂະນະທີ່ວ່າກຳລັງລໍຖ້າທາງແມ່ເພິ່ນ ກໍຢູ່ໃນເຮືອນມີໄຟ ມີໄຟບໍ່ພໍ່ເຖົ້າ? ບໍ່ມີ. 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 ຢູ່ແບບມືດໆເລີຍ. ມືດເລີຍ ບໍ່ມີ. ວ່າຊິເຂົ້າໄປຖ່າຍ ແຕ່ວ່າເບິ່ງແລ້ວກໍມືດເນາະ. ບ່າວຝົນຖືກ່ອນ ບໍ່ໄດ້ຖືໄຟສາຍມາ. ກາງເວັນກໍສ່ຳກາງຄືນເນາະ ເຮືອນພໍ່ເຖົ້າ. ໂດຍ ໂດຍ. ແມ່ເພັນຝາກຄວາມທາງບ່າວຝົນຫຼາຍ ແຕ່ວ່າກະເປັນພາສາໄທຫັ້ນນະ ເວລາເຮົາຊິເວົ້າໃຫ້ພໍ່ເຖົ້ານີ້ບໍ່ໄດ້ຫັ້ນນະ ຍອມຄືກັນ. ໂດຍ ຈັກຊິວ່າແນວໃດ. ປະໂທ້ ງົວຄືຫຼາຍແທ້ບັດນີ້. ເບິ່ງແມ່ລາວອັນນີ້ບໍ່? ຊິໂທຫາທາງແມ່ເພິ່ນເນາະ ລອງກ່ອນ ຕິດຫຼືບໍ່ຕິດ. ຮາໂຫຼ ສະບາຍດີແມ່. ນີ້ຢູ່ກັບຜູ້ບ່າວຈ້ະ. ວ່າທີ່ຫວານໃຈນີ້ ໂອ້ຍ ສະບາຍດີ ສະບາຍດີຜູ້ບ່າວ ເອົາລົງ ສະບາຍດີຜູ້ສາວ ຜູ້ສາວ ນີ້ມາໃກ້ໆ ມາໃກ້ໆ ມາດູກິລາ ໂດຍ ເອົາໃກ້ໆ ອັນນີ້ ໃຫ້ ໂດຍໆ ເອົາສ່ຳນີ້ລະ ດູກິລາ ດູກິລາບໍ່? ມາເບິ່ງກິລາ ໂອ້ ເກມກິລາ ເປີດແສງແນວໃດອາສອນ? ເຂົາມາແຂ່ງ ເຂົາມາຈັດງານວັນເດັກ ໂອ້ ແລ້ວກໍມີແຂ່ງກິລາດ້ວຍ ເຈົ້າ ເຈົ້າ ຊິໄດ້ສະບາຍດີຢູ່ບໍ່? ບໍ່ສະບາຍດີ ຄິດຮອດ ແຕ່ພຸ້ນລະມາໄຂ້ ໄຂ້ແຕກຢູ່ນີ້ ບໍ່ແມ່ນຄິດຮອດຜູ້ບ່າວຫຼາຍບໍ່? ຄິດຮອດຜູ້ບ່າວຄູ່ ມີຫຍັງຢາກບອກພໍ່ເຖົ້າບໍ່? ຄິດຮອດ ຄິດຮອດ ຄິດຮອດອີ່ຫຼີບໍ່? ອີຫຍັງ? ຄິດຮອດອີ່ຫຼີບໍ່? ອໍ ຄິດຮອດອີ່ຫຼີແຫຼະເນາະ ດຽວຊິຝາກຂອງໄປໃຫ້ຢູ່ເດີ ໂດຍ ໃຫ້ຫາຍໄຂ້ກ່ອນ ເຈົ້າ ເຈົ້າ ຝາກໃຈໄດ້ບໍ່? ຝາກໃຈໄດ້ບໍ່? ແຕ່ອາກາດກັບມາລະໜາວບັດນີ້ ຝາກໃຈໄດ້ບໍ່? ຝາກໃຈນະ ຮະ? ໃຈຝາກໄດ້ບໍ່? ໃຈ ບໍ່ໄດ້ຍິນ ບໍ່ໄດ້ຍິນ ໃຈ ໃຈ ໃຈຝາກໄດ້ບໍ່? ໃຈ ວ່າຈັ່ງໃດກໍ ພໍ່ເພິ່ນວ່າຝາກຫົວໃຈແມ່ໃຫ້ພໍ່ເພິ່ນໄດ້ບໍ່? ຮັບໄດ້ບໍ່ລະ? ຮັບໄດ້ບໍ່ລະ? ຮັບໄດ້ບໍ່? ໄດ້ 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 ອ້າວ ຂາຍໄດ້ລະບໍ່ດິນ? ຂາຍແລ້ວບໍ່ມີໃຜຊື້ ຂາຍໄດ້ລະບໍ່? ຄ່າສິນສອດນັ້ນ ຂາຍຢູ່ ຫາກບໍ່ມີໃຜຊື້ ໂອ້ຍ ຕາຍລະບາດ ຄືຊິໄດ້ພໍ້ກັນເນາະ ຄັນຂາຍບໍ່ໄດ້ ແມ່ນແຫຼະ ຄືບໍ່ໄດ້ ຫາກຄືຊິໄດ້ເນາະ ຂາຍບໍ່ໄດ້ກໍບໍ່ໄດ້ລະເນາະ ຊິເຮັດແນວໃດບັດນີ້ ຂາຍບໍ່ໄດ້ ຈັ່ງຊິໄປຂໍເພິ່ນໄດ້ແນວໃດບັດນີ້ ບໍ່ຈັກເຮັດແນວໃດແລ້ວ ມີແຕ່ຄິດຮອດຊື່ໆນະ ບໍ່ມີເງິນແຕ່ງເດ້ ຄິດຮອດກອດບໍ່ໄດ້ແລ້ວບັດນີ້ ຄິດຮອດກອດບໍ່ໄດ້ ຄິດຮອດກໍຄິດຮອດຢູ່ຫັ້ນລະ ດຽວປີໜ້າຊິໄປຢ້ຽມໃໝ່ດອກ ເຈົ້າ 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 ອົດທົນເນາະ ອົດທົນ ຢູ່ດີມີແຮງ ໄປຢ້ຽມດອກປີໜ້າ ເຈົ້າ ເຈົ້າ ເບິ່ງຮູບເອົາເດີ ຮະ ເບິ່ງຮູບເອົາເດີ ຄັນຄິດຮອດພໍ່ເພິ່ນ ອີຫຍັງກໍຝົນ ຄັນຄິດຮອດເບິ່ງຮູບເດີ ກິນເຂົ້າກັບຫຍັງມື້ນີ້? ກິນເຂົ້າແຊບຢູ່ບໍ່? ແຊບຄືເກົ່າລະ ເທື່ອແຊບເທື່ອບໍ່ ສອງມື້ສາມມື້ບໍ່ຄ່ອຍແຊບດອກ ມັນໄອ ມື້ວານກໍບໍ່ໄດ້ຢູ່ບ້ານ ໄປງານບວດ ໂດຍ ມື້ນີ້ກໍມາງານກິລາ ຝົນໄປຫາບໍ່? ແມ່ນ ໂດຍ ແມ່ນ ຫຼານຝົນ ບໍ່ໄດ້ຫຍັງໄປຝາກແລ້ວ ເຄື່ອງແມ່ເດ້ ເຄື່ອງມື້ນັ້ນ ເຄື່ອງດົນໆພຸ້ນແຫຼະ ກໍພໍດີເຫັນກໍເລີຍໄດ້ມາໃຫ້ທາງພໍ່ເພິ່ນ ແຕ່ເຄື່ອງທີແລກບໍ່? ແມ່ນໆ ໂຕແມ່ຖາມຫາແຫຼະ ອໍ ຈ້າ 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 ດີແລ້ວຊັ້ນ ນີ້ວ່າແມ່ນເອົາມາໃຫ້ລາວຕັ້ງແຕ່ຕອນຫາເຫັນນະແມ ຫາເຫັນມື້ສອງມື້ກ່ອນ ແລ້ວກະບ່າວຝົນກໍໄດ້ໄປຫາທາງ ຕອນໂທຫາແມ່ເດ້ ຕອນໂທຫາແມ່ ຕອນແມ່ວ່າຢູ່ກ່ອງນັ້ນກ່ອງນີ້ນະ ແມ່ນຶກວ່າເອົາມາແຕ່ຕອນນັ້ນແລ້ວ ຍັງ ຂໍໂທດເດີແມ່ເດີ ຢ່າເອົານິໄສບຸກຄົນລາງຄົນມາໃສ່ເດີ ຢ່າເອົາຜູ້ລາງຄືລາງຜູ້ລາງຄົນນະ ຮຽນໄດ້ ດຽວຊິຝາກຂອງກິນໄປໃຫ້ດອກ ຈ້າ ຈ້າ ເອົາ ຈ້າ ຈ້າ ດຽວຊິຝາກຂອງກິນໄປໃຫ້ ຈ້າ ຝາກປາແຫ້ງເນາະ ດຽວຊິຝາກປາແຫ້ງໄປໃຫ້ ແຫ້ງກ່ອນ ປາແຫ້ງ ປາຍໃຈ. ເຫັນຫຼໍ່ບໍ່? ເຫັນຢູ່ບໍ່ ພໍ່ເຖົ້າຫຼໍ່ຢູ່ບໍ່? ເອົ້າ ກໍຫຼໍ່ຢູ່ເນາະ ຄົນມັນຫຼໍ່. ງາມບໍ່? ແມ່ເພັນງາມບໍ່? ງາມແລ້ວ ກໍຫຼໍ່ໄດ້ລະ. ງາມແລ້ວສ່ຳນີ້ ຄົນໄທ. ບໍ່ທຳມະດາໃດ. ດີໃຈແລ້ວໄດ້ຄູ່ຮັກນຳຄົນໄທ ໂອ້ຍ ສຸດຍອດ. ຜູ້ໜຶ່ງແຮງງາມຕົວະ ຜູ້ໜຶ່ງແຮງງາມ ຖ້າເພິ່ນບໍ່ມັກ ແມ່ກໍຊິແນະນຳໃຫ້ເພິ່ນຜູ້ຄືເຈົ້າມີໄຮ່ມີນາ. ໂອ້ ຈັກຊິມັກຜູ້ໃດເດ້ ມີຄູ່ຮັກແຫຼະ. ບໍ່ເອົາບໍ່ຮູ້ ເຂົາລ່ຳໆລວຍໆ ມີໄຮ່ມີນາຫຼາຍຄົນ ເຂົາມີໄຮ່ມີນາເດ້. ເດັກນ້ອຍກຳລັງແຂ່ງກິລາ ເດັກນ້ອຍກຳລັງແຂ່ງກິລາ. ໂອ້ ເຂົາເຈົ້າມີໄຮ່ມີນາເດ້ ລ່ຳລວຍ. ລາວຖາມວ່າຄົນລວຍຄົນອື່ນພໍ່ບໍ່ມັກບໍ່ ຊິໄປມັກຄົນຈົນຄືລາວບໍ່? ບອກຕິ ຄິດແນວໃດ? ບໍ່ມີໄຮ່ມີນາເດ້. ເຂົາກໍຊິມັກຢູ່ບໍ່ ເຂົາຄົນລວຍ ເຮົາໃນຄົນຈົນຊິມັກເຮົາບໍ່? ມັນເປັນໄມ້ຢູ່ ບໍ່ໄດ້ຍິນ ບໍ່ໄດ້ຍິນ ໄດ້ຍິນແຕ່ບໍ່ ບໍ່ແມ່. ຂ້ອຍມັກແຕ່ເພັນຜູ້ດຽວແຫຼະ. ບໍ່ ໂອ້ ຢູ່ໄກຄືເວົ້າດີແທ້ວະ. ມັນເຫັນໜ້າແລ້ວຫົດ. ອີຫຍັງ? ຢູ່ຄົນລະປະເທດແລ້ວເວົ້າເກັ່ງເນາະ ບັດເຫັນໜ້າແລ້ວຫົດ. ເອີ ຢູ່ໄກຄືເວົ້າເກັ່ງແທ້. ອະໄລລູກ ຍາມຢູ່ນຳຄືບິດຢູ່ບ້ານເປືອກໝາກແກງຫັ້ນເນາະ. ເບິ່ງ FC ພໍ່ເຖົ້າກັບແມ່ເພັນ ເຊຍໃຫ້ແມ່ເພັນກັບພໍ່ເຖົ້າເດີ. ເຊຍຫຍັງ? ເຊຍໃຫ້ພໍ່ເຖົ້າກັບແມ່ເພັນໄດ້ແຕ່ງງານກັນ. ໂອ້ ປານນັ້ນບໍ່ລູກ? ແມ່ນ. ເອີ ເຊຍເດີ ເຊຍເດີ ມາອອກຄ່າດອງຊ່ອຍລາວເດີ. ໂດຍ ໂດຍ ໂດຍ. ຊິພາໄປຫາພຸ້ນລະ ຢູ່ໄທພຸ້ນລະ ຢູ່ຍະໂສພຸ້ນລະ. ບໍ່ໄກເດ້ ບໍ່ໄກເດ້. ໂດຍ ໂດຍ ບໍ່ໄກດອກ ສຳລັບພໍ່ເຖົ້າຫັ້ນ ຍະໂສປຽບສະເໝືອນປາກຊອຍໃກ້ເຮືອນນີ້ແຫຼະ. ໂອ້ຍ ເຫັດເຜາະອອກເດີ. ໂອ້ ເຫັດເຜາະອອກ ເອົາມາສ່ອງໃນເຫັດເຜາະອອກ. ທາງໃຕ້ເຮົາບໍ່ມີເຫັດເຜາະ. ມີຫຍັງ ມີແຕ່ໜູຫຼາຍບໍ່? ປາຫັ້ນຫຼາຍຢູ່ ພໍ່ເຖົ້າໄດ້ໄປຊິດເບັດຢູ່ຫັ້ນ. ບໍ່ ເອົາປາບໍ່ອຶດບໍ່? ແມ່ນ ກະບໍ່ແມ່ນວ່າບໍ່ອຶດ ກະພໍມີຢູ່ ແຕ່ປາອັນໄຫນມັນ ປາບໍ່ອຶດຕິ. ບ່າວຕຽງວ່າຊິເອົາມາສົ່ງແມ່ເດ້ ເຫັດເຜາະອອກ. ໂອ້ ລາວວ່າລາວຊິເອົາຂ້າມມາມຸກດາຫານໃຫ້ແມ່ໄປລັດເອົາ. ໂດຍ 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 ໂດຍ. ບ່າວຕຽງລາວມາຮອດບ້ານເນາະ ລາວມາເຫັນຮູບແມ່ແລ້ວ. ໄປຢຸດ. ບໍ່ມີແນວຝາກແນວຕ້ອນເດ້ ຢູ່ພູຢູ່ຜາ. ເອີ ຝາກແຕ່ນ້ຳໃຈນະ ຝາກ ຝາກມານຳບ່າວຝົນແລ້ວ ຄວາມຄິດຮອດກໍໄດ້. ໂດຍ. ດີໃຈແລ້ວທີ່ໄດ້ເຫັນ ຄັນບໍ່ມີບ່າວຝົນ ຫຼານບ່າວຝົນແລ້ວວັບເລີຍ ບໍ່ໄດ້ເຫັນກັນແຫຼະ. ເອີ ເຫັນແລ້ວເນາະ ບ່າວຝົນກໍຊິ ເຈົ້າ ອັນນີ້ໃຫ້ຕົວະ ບ່າວຝົນກໍຊິຕິດຕໍ່ໃຫ້ໄດ້ເຫັນຕົວະ. ເຈົ້າ ເຈົ້າ. ໂດຍ ແມ່ ເທົ່ານີ້ແຫຼະ ຊິເລືອກເຄື່ອງໃຫ້ ພໍ່ເພິ່ນຊິເອົາເຄື່ອງໃຫ້ເດີ ມື້ໜ້າແລ້ວ. ດຽວແລງເບິ່ງຄລິບລົງຢູ່ບໍ່ມື້ນີ້? ໂດຍ ໂດຍ ລົງ ລົງ. ມື້ນີ້ບໍ່ທັນໄດ້ມີຄລິບລົງແມ່ນບໍ່? ມີ ມີລົງແລ້ວຄລິບໜຶ່ງ. ຄລິບຫຍັງ? ຄລິບນ້ອງນ້ຳຝົນຫັ້ນແຫຼະ ໄປຫາເພິ່ນ. ນ້ອງນ້ຳຝົນ ນ້ອງນ້ຳຝົນຕົວນ້ອຍນັ້ນບໍ່? ໂດຍ ໂດຍ ໂດຍ. ນ້ອງນັ້ນແມ່ນບໍ່? ໂດຍ ໂດຍ. ດຽວແລງເບິ່ງ ແລງເບິ່ງ ຕອນນີ້ບໍ່ວ່າງ ຕອນມາເບິ່ງກິລາ. ໂດຍ ໂດຍ ຂອບໃຈ ຂອບໃຈ. ໂດຍ ບາຍບາຍແມ່. ຂອບໃຈ ບາຍບາຍເດີ I love you ເດີ. ເບີຍ ຟັງບໍ່ຄ່ອຍບໍ່ຮູ້ເລື່ອງ. ເວົ້າອີກເທື່ອໜຶ່ງ ບໍ່ຮູ້ເລື່ອງ. I love you. ເອີ ເຂົາຟັງບໍ່ ຂ້ອຍເວົ້າບໍ່ເປັນ. ເວົ້າບໍ່ເປັນຄືກັນນະ ມີແຕ່ I love you ກໍຂ້ອຍຮັກເຈົ້າ. ບໍ່ເປັນ. ຂ້ອຍຮັກ ຂ້ອຍຮັກ ຂ້ອຍຮັກເພິ່ນ. ຂ້ອຍເປັນຝຣັ່ງ ຂ້ອຍຄົນລາວ. ເອົາພາສາລາວ ເອົາພາສາລາວ ຂ້ອຍຮັກເຈົ້າ ຂ້ອຍຮັກເຈົ້າເດີ. ເອີ ບໍ່ ວ່າຊັ້ນບໍ່? ເອີ ເອົາ ເລືອກເຄື່ອງຊະ ອັນໃດບໍ່ຖືກໃຈກໍເອົາໃຫ້ຜູ້ອື່ນ. ໂດຍ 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 ຖືກໃຈໝົດ ອັນໃດກໍຖືກໃຈໝົດ. ຖືກກັນ ໃດບໍ່ຖືກໃຈ ແບ່ງຄົນອື່ນນຳ. ບໍ່ຕິ ບໍ່ຕິ ອັນໃດກໍຖືກໃຈໝົດ. ເອີ ອັນໃດບໍ່ອັນນີ້ກໍເລືອກແບ່ງໃຫ້ໝູ່ນຳ. ໂດຍ ໂດຍ ໂດຍ. ຈ້າ. ບາຍບາຍ. ຈ້າ. ຢ່າລືມເດີ ຢ່າລືມຄູ່ຮັກເດີ. ອີຫຍັງກໍ? ຢ່າລືມຄູ່ຮັກເດີ. ຈ້າ. ຄິດຕະຫຼອດເດີ. ເບີຍ ເວົ້າລະບໍ່ອັນນີ້ ລະວັງເດີ. ລະວັງຊິມີແນວນີ້ເດີ ຂັງໃນເມືອງໄທ. ຄັນແຕ່ງບໍ່ໄດ້ກໍໄປຢູ່ເມືອງໄທພຸ້ນແຫຼະ. ມາ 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 ມາເຮັດຫຍັງ? ມາບໍ່ຢູ່ແຕ່ງ ເຂົາມາເສຍຢູ່ ເຂົາບໍ່ຄືລາວເດ້. ເອີ ລາວບໍ່ມາມັກກັນກໍຢູ່ນຳກັນໄດ້ແມ່ນບໍ່? ແຂນຄໍໄວ້. ໄທເຂົາບໍ່ໃຫ້ຢູ່ເດ້ ມັນຜິດຮີດເດ້ໄທ. ໄທອັນຄ້າງໄວ້ບໍ່ໄດ້ເດ້ຄ່າດອງ. ບໍ່ຄືລາວເດ້ ລາວນະເວົ້າຫຼາຍໆ ກະໃຫ້ໜ້ອຍໆ ແລ້ວກະຢູ່ນຳກັນແມ່ນບໍ່? ຢູ່ນຳກັນໄດ້. ກິນໄກ່ໂຕໜຶ່ງ ໝູໂຕໜຶ່ງ ແລ້ວຜູກຄໍຕໍ່ແຂນກະໄດ້ຕິ. ບໍ່ ບ້ານວ່າຄັນເວົ້າຈັ່ງໃດກະຄືຈ່າຍເຕັມແໝ. ຈ່າຍເຕັມ ຈ່າຍເຕັມ ບໍ່ໃຫ້ຕິດເນາະ ບັດນີ້ເສັດພໍ່ເຖົ້າ. ມັນບໍ່ຄືລາວເດ້. ຕາຍແນ່ແຫຼະ ຄັນຈັ່ງນັ້ນ ຕາຍແນ່ຫັ້ນແຫຼະ. ບໍ່ໄດ້ ບໍ່ໄດ້ຮ່ວມຄູ່ແຫຼະ ແຕ່ຮ່ວມຄິດຊື່ໆ ຄັນນັ້ນນະ ບໍ່ໄດ້ຮ່ວມຄູ່ແຫຼະ. ຊັ້ນກໍບໍ່ໄດ້ຮ່ວມຄູ່. ບໍ່ມີເງິນແຕ່ງເດ້. ມັນວ່າມີພູຢູ່ເນາະ ຂາຍພູຕົວະ. ເອີ ບໍ່ມີໃຜຊື້. ພູພະລານຫີນ. ພູພະລານ. ມີພູຂາຍພູຕົວະ. ພວກເຮັດບັກປິ່ນເຂົາບໍ່ຊື້ບໍ່? ບໍ່ ບໍ່ ລຳກະເທີນ ດິນໜ້ອຍ ເຂົາລົງທຶນບໍ່ໄດ້ ຂຶ້ນພູຂຶ້ນຜາ. ຈອງເອົາຫຍັງເທິງພູ ຂາຍບໍ່ໄດ້ຕົວະ. ເອົາຢູ່ຫັ້ນ ເທົ່ານັ້ນເດີ ບາຍບາຍ ບາຍບາຍ ຢ່າລືມເດີ ຢ່າລືມຄູ່ຮັກເດີ ບາຍບາຍ ໃຫ້ໂຊກດີ ອາຍຸໝັ້ນຍືນເດີ. ຈ້າ. ບາຍບາຍ. ເອີ ບາຍບາຍ ບາຍບາຍ. ອ້າວ ຮຽບຮ້ອຍເນາະ ພໍໄດ້ໃຫ້ທາງແມ່ເພັນ ແລ້ວກໍພໍ່ເຖົ້າເພິ່ນໄດ້ມີກຳລັງໃຈເນາະ ກໍຫຼັງຈາກທີ່ວ່າ ແມ່ນ ດົນລະບໍ່ໄດ້ລົມ ບໍ່ໄດ້ຕິດຕໍ່ ບໍ່ໄດ້ພົວພັນກັນ ມື້ນີ້ບ່າວຝົນກໍຖືວ່າມາເປັນສະພານໃຫ້ທາງແມ່ເພິ່ນ ແລ້ວກໍພໍ່ເພິ່ນເປັນທີ່ຮຽບຮ້ອຍເນາະ. ຮູ້ສຶກແນວໃດບັດນີ້ ໄດ້ເຫັນໜ້າເຫັນຕາແລ້ວ? ໂອ້ ດີໃຈແຮງເລີຍ. ເອີ ຈົນນ້ຳຕາຊິໄຫຼພຸ້ນເນາະ. ເອີ ຈົນນ້ຳຕາຊິໄຫຼ. ແລ້ວກໍບ່າວຝົນກໍເວົ້າມັນຊິຍືດຊິຍາວນະພີ່ນ້ອງ ເພາະວ່າຄລິບຕອນນີ້ກໍຍາວເຕີບ ແລ້ວກໍບ່າວຝົນກໍຊິມາໃຫ້ເຄື່ອງນີ້ ຫຼືວ່າມາມອບເຄື່ອງທາງແມ່ເພັນເພິ່ນໄດ້ຝາກ ແລ້ວກໍໄດ້ໃຫ້ບ່າວຝົນ ແລະ ບ່າວເຈັບມາເປັນສະພານບຸນແຕ່ດົນແລ້ວພີ່ນ້ອງ. ແຕ່ວ່າມື້ນີ້ບ່າວຝົນກໍໄດ້ມີໂອກາດ ແລ້ວກໍໄດ້ມາໃຫ້ ແລ້ວກໍໄດ້ມາມອບທາງພໍ່ເພິ່ນ ມີແຕ່ວ່າເລືອກເອົາ ກໍຄືແມ່ເພິ່ນເວົ້າແຫຼະ ເຄື່ອງບໍ່ຖືກໃຈ ຫຼືວ່າມັນບໍ່ງາມໂຕໃດ ຫຼືວ່າບໍ່ມັກໂຕໃດ ກໍໃຫ້ໝູ່ ຫຼືວ່າແບ່ງປັນໃຫ້ຜູ້ອື່ນໃຊ້ກໍໄດ້ ແລ້ວແຕ່ພໍ່. ໂດຍ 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 ເອົາ ເລືອກເອົາ ເອົາແພນີ້ ນຸ່ງເລີຍບໍ່ ຫຼືວ່າແນວໃດ? ເລືອກໄດ້ ລອງເບິ່ງ ລອງນຸ່ງ ແພຫຍັງນີ້ ແພນຸ່ງບໍ່? ແພອາບນ້ຳອັນນີ້ ບໍ່? ແມ່ນແພ ໂອ້ ແພແມ່ເພັນເພິ່ນ. ເອີ ແພ ລາຍສີເນາະ ແພນີ້ ແພອາບນ້ຳອັນນີ້. ແພເຊັດໂຕ ບໍ່ໄດ້ແມ່ນແພອາບນ້ຳ. ແພອາບນ້ຳ ແພເຊັດໂຕກັບແພມ່ອນ. ເຊັດໂຕກໍໄດ້ ອາບນ້ຳກໍໄດ້ເນາະ. ເອີ ໄດ້ ເອີ ກໍໄດ້ຄືກັນ. ເອົາ ເບິ່ງອີກ ແລ້ວແຕ່ ເບິ່ງ ໃສ່ເລີຍ ໃສ່ປົດໂຕນີ້ຈັກໜ່ອຍ. ໂຕນີ້ເອົາໄວ້ໃຫ້ເຂົາ ເອົາໄວ້ບໍ່? ປັນໃຫ້ເຂົາ. ໂດຍ ເອົາ ເລືອກເບິ່ງໂຕໃດອີກ. ເບິ່ງຊິອ່ານ So People ບໍ່ People ບໍ່ຮູ້ວ່າ ຕົວນີ້ບໍ່ເອົາບໍ່ ບໍ່ ແລ້ວແຕ່ພໍ່ເຖົ້າຢາກເລືອກຕົວໃດໃຫ້ເຂົາ ກໍມີແຕ່ວ່າໃຫ້ເປີດໃຫ້ FC ເພິ່ນໄດ້ເຫັນ. ຊົງນີ້ ໂດຍ ເສື້ອຜູ້ຍິງອັນນີ້. ເສື້ອແຂນຍາວເນາະ. ພໍດີແລ້ວຕົວນີ້ ພໍດີ. ເອົາໄວ້ນີ້ ເສື້ອອຸ່ນ. ພໍດີແລ້ວ ເສື້ອອຸ່ນ. ໂອ້ ພໍດີເທ່ຫຼໍ່ເລີຍຕົວນີ້. ນີ້ເຫັນບໍ່? ຈ້ຳຄໍ. ນີ້ກໍສາຍໝົນ. ສາຍໝົນໃຫຍ່ເນາະ. ໃຫຍ່ແຫຼະ ຜ້າຫົ່ມ ຜ້າຂົນໜູ. ຜ້າໝົນ ຜ້າໝົນ ຜ້າເຊັດໂຕນີ້ເນາະ. ຜ້າເຊັດໂຕ. ອ້າວ ຍັດໃສ່ຖົງຄືນບັດນີ້ເນາະ. ຍັດໃສ່ຖົງຄືນ. ແລ້ວແຕ່ຕົວໃດພໍຢາກແບ່ງປັນໃຫ້ຜູ້ອື່ນກໍໃຫ້ ຕົວໃດຢາກໃຊ້ເອງກໍໃຊ້ເນາະ ຄືແມ່ເພິ່ນເວົ້າ. ໂດຍ. ເອົາເສື້ອອັນນັ້ນບໍ່ຊິ ຢູ່ກັບຕາ ຊິເອົາເງິນໃຫ້ທາງພໍ່ເພິ່ນ ຢາກຊື້ຢາກກິນຫຍັງ. ໂດຍ. ເງິນບ່າວຝົນເອງ ບໍ່ມີເງິນຄືກັນ ໜ້ອຍດຽວ ໃຫ້ຊື້ເກືອແປ້ງນົວຫັ້ນແຫຼະ. ໂດຍ. ໃຫ້ 100,000 ນະ ບໍ່ມີ ເອົາ. ຂອບໃຈ. ໂດຍ ເອົາໄປຊື້ຫຍັງ ເອົາໄປຊື້ກິນຊື້ຢາກ. ໂດຍ ໂດຍ. ຊື້ໝີ່ຊື້ຫຍັງກໍແລ້ວແຕ່ ທີ່ວ່າພໍ່ຄິດວ່າພໍກິນໄດ້ ຫຼືວ່າຢາກກິນຫັ້ນແຫຼະ. ໂດຍ. ລູກກໍມີສ່ຳນີ້ແຫຼະ ມີຫຼາຍກວ່ານີ້ຢູ່ໜ້ອຍໜຶ່ງນີ້ 2-3 ແສນເອົາໄວ້. ຂອບໃຈເດີ ຂອບໃຈຫຼາຍເດີ ໄປທາງອື່ນເນາະ. ຫຼານບ່າວຝົນເດີ ໄດ້ໃຫ້ເງິນ ແລ້ວກໍດີອົກດີໃຈນຳ. ໂອເຄ ພໍ່ພີ່ນ້ອງ ບ່າວຝົນກະຖືວ່າ ບ່າວຝົນອ່ານໃນຄອມເມັນກໍຫຼາຍຄອມເມັນຢູ່ ທີ່ວ່າໃຫ້ບ່າວຝົນມາຫາທາງພໍ່ເຖົ້າ ວ່າທີ່ຫວານໃຈຂອງແມ່ເພັນເພິ່ນ. ແຕ່ວ່າມື້ນີ້ບ່າວຝົນກໍໄດ້ມາຫາ ແລ້ວກະໄດ້ປະສານກັບແມ່ເພິ່ນ ແມ່ເພັນ ແລ້ວກໍພໍ່ເຖົ້າກໍໄດ້ລົມກັນເປັນທີ່ຮຽບຮ້ອຍ ແລ້ວກະແຕ່ນີ້ຕໍ່ໄປ ກໍວ່າມີແຕ່ວ່າ FC ຖ້າລຸ້ນຖ້າຕິດຕາມເນາະ ລະຫວ່າງຄວາມຮັກລະຫວ່າງພໍ່ເຖົ້າກັບແມ່ເພັນ ຊິໄປລອດຫຼືວ່າແນວໃດ ກໍວ່າມີແຕ່ຕິດຕາມຕໍ່ໄປ. ໂດຍ. ບ່າວຝົນກໍຊິພະຍາຍາມໃຫ້ມັນທີ່ສຸດ ຖ້າວ່າຄວາມຕັ້ງໃຈພໍ່ເພິ່ນ ແລ້ວກໍແມ່ເພັນເພິ່ນຕັ້ງໃຈທີ່ວ່າຈະຮັກກັນກັບພໍ່ເພິ່ນ ບ່າວຝົນກໍຊິພະຍາຍາມເປັນແນວໃດວ່າ ຊິວ່າເປັນສະພານຫັ້ນລະ ພະຍາຍາມໃຫ້ເພິ່ນໄດ້ກັນນະ ເວົ້າງ່າຍໆເນາະ ພີ່ນ້ອງເນາະ. ມີແຕ່ວ່າຖ້າຕິດຕາມ ຖ້າລຸ້ນຕອນຕໍ່ໄປເນາະ ບໍ່ວ່າຜູ້ໃດຊິມາອັບເດດກໍຕິດຕາມນຳກັນນຳພີ່ນ້ອງ. ແຕ່ວ່າສຳລັບບ່າວຝົນເອງກໍເຊຍໃຫ້ທາງພໍ່ເພິ່ນ ແລ້ວກໍແມ່ເພິ່ນ ໃຫ້ຮັກກັນ ໄດ້ໃຊ້ຊີວິດ ບັ້ນປາຍຊີວິດກໍໄດ້ໃຊ້ຊີວິດຄູ່ກັນເນາະ ກັບພໍ່ເພິ່ນ ແລ້ວກໍແມ່ເພັນເພິ່ນ. ໂອເຄ ພີ່ນ້ອງ ກ່ອນອື່ນໝົດ ບ່າວຝົນຂໍຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານເນາະ ທີ່ເຂົ້າມາເບິ່ງ ມາຕິດຕາມຮັບຊົມຊ່ອງຂອງບ່າວຝົນແຕ່ຕົ້ນຈົນຈົບເນາະ. ແລ້ວກໍຂອບອົກຂອບໃຈເນາະ ແມ່ເພັນ ທີ່ວ່າໄດ້ໃຫ້ບ່າວຝົນເປັນສະພານບຸນ ເຖິງວ່າບ່າວຝົນມາຊ້າເນາະ ເພາະວ່າທາງແມ່ເພິ່ນກໍໄດ້ມອບເຄື່ອງແຕ່ດົນແລ້ວ ບ່າວຝົນຫາກໍມາສົ່ງມາມອບໃຫ້ພໍ່ເພິ່ນ ບ່າວຝົນຂໍໂທດຂໍອະໄພ. ແລ້ວກໍຂອບອົກຂອບໃຈທາງເອື້ອຍພອນເນາະ ພຸ້ນເນາະ ທີ່ວ່າໄດ້ໂອນເງິນໃຫ້ບ່າວຝົນໃນຈຳນວນ 500,000 ກີບ ໃຫ້ບ່າວຝົນຊື້ນ້ຳມູກນ້ຳມັນລົດໃນການເດີນທາງໄປຊ່ວຍເຫຼືອຄົນອື່ນ. ບ່າວຝົນຂໍອວຍພອນໃຫ້ທາງເອື້ອຍ ຫຼືວ່າພີ່ພອນເພິ່ນ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ບໍ່ໃຫ້ໄປກັບຜີ ບໍ່ໃຫ້ໜີກັບເພິ່ນ ໃຫ້ລ່ຳໆລວຍໆ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ອາຍຸໝັ້ນຂວັນຍືນ. ຢາກໄອແດ່ເວົ້າກໍໄດ້. ໂອເຄ ພໍ່ແມ່ພີ່ນ້ອງ ບ່າວຝົນກໍຊິຂໍເດີນທາງກັບເນາະ ມີແຕ່ວ່າພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ ສະບາຍ ບາຍບາຍ.